ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ທາງຝັ່ງໄທ ແລະ ຝັ່ງລາວ ແລະ ຕ່າງປະເທດ. ມື້ນີ້ເຂົ້າສູ່ຊ່ອງຍິງລີສາວລາວຄືເກົ່າ. ມື້ນີ້ສາວຍິງມາຫາເຫັດແຕ່ເດິກໆ ພີ່ນ້ອງ, ແຕ່ສາວຍິງບໍ່ໄດ້ສະບາຍດີຢູ່ເຮືອນ, ສາວຍິງມາສະບາຍດີຢູ່ປ່າຜູ້ດຽວ. ມາເດີທຸກຄົນ ມາເກັບເຫັດດິນ ເຫັດຂາວດິນນຳສາວຍິງເດີທຸກຄົນ. ພວກເຮົາຫາກໍມາກໍເຫັນຢູ່ແລ້ວທຸກຄົນ. ໄປເບິ່ງກັນເລີຍ. ສາວຍິງຊິມາຫາເຍືອງເອົາເດີພີ່ນ້ອງ. ຄັນບໍ່ເຍືອງແລ້ວບໍ່ທັນຊຸມເພິ່ນທຸກຄົນ, ບໍ່ທັນຄົນຫາ. ຜູ້ເຂົາມາແຕ່ເຊົ້າ ເຂົາເຈົ້າກໍມາແຕ່ເຊົ້າ. ນີ້ງາມໆ ພີ່ນ້ອງ ຈຸ່ມເພິ່ນ. ສາວຍິງມາໃນ 5 ໂມງເຊົ້າ. ເຫັດກໍມີແຕ່ດອກງາມໆ ພີ່ນ້ອງ. ຕອນນີ້ກໍຕີ 5 ສາວຍິງມາຄົນດຽວ. ເຫັດອັນນີ້ເພິ່ນບານໄວພີ່ນ້ອງ, ສາວຍິງມາເກັບເອົາກະ ມື້ນີ້ເຫັນອີກແລ້ວ. ງາມອີ່ຫຼີ ພໍດີງາມເລີຍທຸກຄົນ. ແລ້ວດອກໜຶ່ງພີ່ນ້ອງ ງາມໆ. ເຍືອງເອົາກາງຄືນ ເພິ່ນວ່າເຫັດລະໂງກອອກ, ສາວຍິງຊິໄປຫາເລາະເບິ່ງເຫັດລະໂງກນຳທຸກຄົນ. ກໍສາວຍິງຍັງມາແຕ່ເຊົ້ານະ. ເຫັນອີກແລ້ວພີ່ນ້ອງ. ແຂງໆ ເຫັດນ້ຳໝອກທຸກຄົນ. ງາມໆ ປະໂລປະເລນ້ອຍໆ ພີ່ນ້ອງ. ເພິ່ນຫາກະພົ້ນອອກມາຈາກດິນ, ແຕ່ຄັນຊິປະໄວ້ກະ ຊົ່ວໆ ຈັກໜ້ອຍເພິ່ນກະບານເບິດທຸກຄົນ, ກໍເລີຍເກັບເອົາ. ເພາະເຫັດອັນນີ້ເພິ່ນບານໄວ, ຊົ່ວໆ ຈັກໜ້ອຍເພິ່ນກະບານແຫຼະ. ຈຸ່ມເພິ່ນ ຈຸ່ມເພິ່ນ. ອັນນີ້ກະງາມເດ້ທຸກຄົນເອີຍ. ໂອ້ຍ ງາມອີ່ຫຼີ. ສອງດອກ. ຊວນສາລິນ ກະສາລິນເພິ່ນບໍ່ໄດ້ມາທຸກຄົນ. ທີແລກແຕ່ເວົ້າກັນແຕ່ຫົວແລງພຸ້ນວ່າເພິ່ນຊິມາ, ບາດແລ້ວແຫຼະ ເພິ່ນບໍ່ມີລົດຂຶ້ນມາ, ບໍ່ມີລົດຂຶ້ນມາແລ້ວເພິ່ນບໍ່ໄດ້ມານຳຊ້ຳ. ງາມອີ່ຫຼີ ຕີນມັນກະມຸກໆ ທຸກຄົນ. ໄດ້ແຕ່ຕີນເພິ່ນ ໄດ້ແຕ່ດອກເພິ່ນພີ່ນ້ອງ, ຕີນເພິ່ນນຳບໍ່ໄດ້ຊ້ຳ. ໄດ້ແຕ່ດອກຂ້າງລ່າງອອກມາ. ທຸກຄົນ ງາມແຮງ ງາມແຮງແຮງ. ເພິ່ນອອກໃນໄຮ່ນາທຸກຄົນ, ນາເຫື່ອເພິ່ນກໍອອກ ຄວາມງາມ. ໂອ້ຍ ບັນຍາກາດຊິແຈ້ງແລ້ວທຸກຄົນ. ນີ້ກໍຊິປະມານນີ້ທຸກຄົນ, ຄຶ້ມໆ ລົມກໍແຮງໆ ພີ່ນ້ອງ. ອັນນີ້ຄືບັນຍາກາດຍາມເຊົ້າໆ ຮອດນາສາວເອີນ ມາຊວນສາວເອີນໄປ. ນີ້ສາວເອີນ ສະບາຍດີເດີທຸກຄົນ. ສາວຍິງເພິ່ນອອກມາຮອດແລ້ວພີ່ນ້ອງ, ບໍ່ໄດ້ແຈ້ງ. ແມ່ນ ເອີ ມີຂ່າວເຂົາ ປ້າແມ່ນໃຫ້ແມ່ເບິ່ງ. ງາມເດ້ພີ່ນ້ອງ, ນີ້ຄືເຫັດໄຂ່ນີ້ ນີ້ ງາມໆ. ເລາະປ່າບັດນີ້ພີ່ນ້ອງ ເພາະວ່າເພິ່ນແຈ້ງແລ້ວ, ພາກັນເລາະປ່າກັບສາວເອີນ, ເລາະໄປເລື້ອຍໆ ເລາະປ່າຫາເຫັດ. ປ່າ ແຕ່ ພາກັນມາກັບເຂົ້າປ່າອີກກັບສາວເອີນ. ນີ້ທຸກຄົນ ອັນນີ້ຂອງສາວຍິງ ອັນນີ້ຂອງສາວເອີນ. ຊິພາກັນເມືອແລ້ວທຸກຄົນ, ແຍກຍ້າຍກັນເມືອຫາເຮັດຢູ່ເຮັດກິນ. 6 ໂມງແລ້ວ ເພາະວ່າເມືອຫາເຮັດຢູ່ເຮັດກິນ ແລ້ວກະຈັ່ງຊິອອກໄປເກືອໝາຢູ່ນາສາວເອີນອີກ. ສາວຍິງເລາະມາຮອດນາສາວຍິງແລ້ວພີ່ນ້ອງ ບັດນີ້ ປ້າໂທ້ ຕາເວັນກຳລັງຂຶ້ນວິດປາຍໄມ້ພີ່ນ້ອງ. ອັນນີ້ຄືບັນຍາກາດຂອງຕາເວັນ ກຳລັງວິດປາຍໄມ້ທຸກຄົນ. ທຸກຄົນ ຫຼັງຈາກສາວຍິງມາແຕ່ຫາເຫັດ ແລ້ວກະເມືອເອົາເຫັດໄວ້ຢູ່ເຮືອນ ສາວຍິງກໍອອກມາເກືອໝານ້ອຍສາວຍິງ ໝາສາວຍິງ ອັນ ເອົານຳສາວເອີນ ສາວຍິງເອົາສາມໂຕ ງາມໆ ທຸກຄົນ ໝານ້ອຍກະ.